ແຮງແລ້ວ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ພີ່ນ້ອງ 20 ຫຼຽນລະ 25 ຫຼຽນລະ. ເອົາ ມອບໃຫ້ເຈົ້າເລີຍລະກັນ. ຂອບໃຈ ຂອບໃຈຫຼາຍໆ. ມາຊິນັບ ກ່ອນ ນັບກ່ອນ ຄືສຽງວຽງບໍ່ນັບ. ຄືຫຼາຍເດ້ຊະ ຫຼາຍໃບເດ້. ຫຼາຍກວ່າ 100,000 ຊ່າງວຽງເນາະ. 200,000 300,000 400,000 500,000 ໄດ້ລະເດີບາດນີ້. ເອົາ ຂອບບຸນຂອບຄຸນ ແລະ ຂອບມົກຂອບໃຈທາງເອື້ອຍແກ້ວຫຼາຍໆເດີ ທີ່ສົ່ງເງິນມາໃຫ້ນ້ອງໆ ພໍໄດ້ເຕີມນ້ຳເມືອກນ້ຳມັນ ຂີ່ລົດໄປຖ່າຍຄລິບເນາະ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍໃຫ້ເອື້ອຍ ອາຍຸໝັ້ນ ລວຍໆ ຍິ່ງໆຂຶ້ນ ອາຍຸໝັ້ນຂວັນຍືນຕະຫຼອດໄປເດີ. ເດີ ຂໍຂອບຄຸນຂອບຄຸນຫຼາຍໆເດີ ເດີ. ສາມຄົນນີ້ໄດ້ເບິດທຸກຄົນເນາະ. ໄດ້ເບິດທຸກຄົນ ບ່າວວຽງໄຊກໍໄດ້ ພີ່ນ້ອງເນາະ. ແຕ່ວ່າເຮົາໃຫ້ລາວກ່ອນແລ້ວ. ຂ້ອຍຊິເອົາອັນນັ້ນ ເງິນສ່ວນນີ້ໄປ ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເດີເນາະ. ມື້ນີ້ກໍໄດ້ ມື້ນີ້ກໍ FC ໜ້າຊິແປກໃຈພີ່ນ້ອງເນາະ ເບົາລິໄດ້ໄມໃໝ່ພີ່ນ້ອງເນາະ. ນີ້ເດ້ ໄມຄືບ່າວແສນເລີຍເນາະ. ເດ້ ຊື້ໃໝ່ນະພີ່ນ້ອງເອີຍ ບໍ່ແພງດອກ 2,700,000 2,700,000 ຄ່າສົ່ງຄ່າຫຍັງປະມານ 2,800,000 ນີ້ລະພີ່ນ້ອງ. ອັນໜຶ່ງຫັ້ນນະ ບໍ່ໄດ້ຊື້ ຍັງບໍ່ໄດ້ແກະດາກຊ່ຳໃດນີ້. ເອົາ ເຮັດໃດຈັ່ງໄດ້ໄມນີ້ ໄປຊື້ຕິ ຊື້ເອົາ ສັ່ງເອົາ 2,700,000 ງາມເນາະ. ເບິ່ງນະ ຊິເປີດຄລິບນີ້ ອຸ້ຍ ໄປນັ່ງຢູ່ ບອດຈັກມັດ ເບິ່ງໄມ ເຫັນມັດ ຂ້ອຍໄດ້ໄມໃໝ່ແລ້ວຢາກເບິ່ງໂລດ. ຂ້ອຍເຫັນ FC ວ່າບໍ່ໄດ້ຍິນສຽງພີ່ນ້ອງເນາະ. ບໍ່ແມ່ນດອກພີ່ນ້ອງເນາະ ວ່າເງິນເບົາລິຊື້ກໍໄດ້ ເປັນເງິນຂອງແມ່ກັບເອື້ອຍ ເງິນເອື້ອຍຈູລີກັບແມ່ກົງວາລີ ເພິ່ນຢາກໃຫ້ຄລິບມີຄຸນນະພາບ ເວລາເຈາະນ້ຳເຈາະຫຍັງກໍຢາກໃຫ້ໄດ້ຍິນສຽງ ເພິ່ນເວົ້າຫັ້ນນະ. ມັນບໍ່ໄດ້ຍິນສຽງ ເວລາເຮົາສຳພາດ ເວລາສຳພາດຄົນແລ້ວບໍ່ໄດ້ຍິນສຽງ ເອື້ອຍກັບແມ່ເພິ່ນກໍເລີຍຊື້ໃຫ້ພີ່ນ້ອງເນາະ. ເພິ່ນເລີຍຊື້ໃຫ້ ແລ້ວເພິ່ນ ເງິນໂບນັດແຫຼະ ເພິ່ນໃຫ້ເບົາລິນະ ເງິນໂບນັດນະ ເພິ່ນຮູ້ເພິ່ນໃຫ້ເບົາລິຫຼາຍເດ້ພີ່ນ້ອງເອີຍເນາະ ຫຼາຍເຕີບເດ້. ເບົາລິອັນນັ້ນ ຈັ່ງໃດກໍຂໍຂອບບຸນຂອບຄຸນເພິ່ນຫຼາຍໆເດີ ທັງສອງທ່ານ. ເບົາລິກໍເຮັດງານໃຫ້ເພິ່ນ ແລ້ວກໍເປັນສະພານບຸນໃຫ້ເພິ່ນຕະຫຼອດມາ ກໍມີແຕ່ວ່າມີຫຍັງກໍພົວພັນເພິ່ນ ຖາມເພິ່ນ ບອກເພິ່ນເນາະ ພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນເພິ່ນຫຼາຍໆເນາະ. ບ່າວບອດບໍ່ໄດ້ພີ່ນ້ອງເອີຍເນາະ ບ່າວບອດບໍ່ໄດ້ຊື້ ເອົາເງິນໃຫ້ລາວແລ້ວ ບ່າວບອດນະ ລາວຢາກຊື້ເອົາລາວກໍຊື້ ມີແຕ່ວ່າຊິບອກລາວວ່າຢາກຊື້ເອົາກໍຊື້. ທາງແມ່ກັບເອື້ອຍເພິ່ນວ່າຢາກຊື້ເອົາກໍຊື້ໂລດແລ້ວ ເງິນກໍໃຫ້ແລ້ວເດ້ ເງິນໃຫ້ບ່າວບອດຢູ່ 3 ລ້ານ 3 ລ້ານປາຍພີ່ນ້ອງເນາະ. ເງິນໃຫ້ບ່າວບອດນະ 3,300,000 ເນາະ. ແມ່ກົງວາລີກັບເອື້ອຍຈູລີເອົາໃຫ້ມື້ນັ້ນ ເຊີໄພພ້ອມຊ່າງເລີຍເນາະ. ເອົ້າ ພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລາ ດຽວເຂົ້າເລື່ອງເລີຍແລ້ວກັນ. ກໍຄືມີນີ້ເນາະພີ່ນ້ອງເນາະ ມີອັນຫຼາຍໆມື້ແລ້ວລະ ເອື້ອຍຈູລີເພິ່ນຝາກເງິນມາໃຫ້ບ່າວໂອລິ ແລ້ວກໍບ່າວບອດ ບ່າວວຽງໄຊ ແລ້ວກໍຊ່າງວຽງເນາະ. ໃຫ້ໄປແລ້ວບ່າວວຽງໄຊນະ 2 ລ້ານ ແລ້ວກໍມີສ່ວນຂອງບ່າວບອດອີກເນາະ 500,000 ສ່ວນຂອງບ່າວໂອລິນີ້ 500,000 ແລ້ວກໍຊ່າງວຽງນະ 400,000 ພີ່ນ້ອງເອີຍເນາະ. ເປັນເງິນຂອງເອື້ອຍແກ້ວເດີພີ່ນ້ອງເນາະ. ເອື້ອຍແກ້ວນີ້ເປັນເອື້ອຍຮັກຂອງເອື້ອຍຈູລີເນາະ. ເອື້ອຍແກ້ວນີ້ຈັ່ງໃດກໍຂໍຂອບບຸນຂອບຄຸນເອື້ອຍແກ້ວເດີ ທີ່ຊ່ວຍເຫຼືອນ້ອງໆ ທີ່ໃຫ້ການສະໜັບສະໜູນນ້ອງໆ ຄ່ານ້ຳເມືອກນ້ຳມັນ. ຂໍຂອບຄຸນຂອບຄຸນຫຼາຍໆ ໃຫ້ຢູ່ດີມີແຮງເດີ. ເອົ້າ ມື້ນີ້ກໍເບົາລິເອີ້ນມານັ່ງຊອນລອນເບິດແລ້ວພີ່ນ້ອງເອີຍເນາະ. ເອີ ຄືຊິສຽງຊັດເຈນດີແທ້ວ່າ. ເອົາ ໃຫ້ບ່າວບອດອັນໜຶ່ງ ເອົາອັນໜຶ່ງເດີເຈົ້າ ເອົາອັນໜຶ່ງ. ເຮັດໄດ້ ສະບາຍດີ ລອງເບິ່ງດູ. ສະບາຍດີ. ຄືຊິສຽງຊັດເຈນດີເນາະ. ສະບາຍດີ. ສາວນ້ຳເປັນຫຍັງ ສາວນ້ຳ? ກິນຮຽບຮ້ອຍແລ້ວບໍ່ນີ້? ໃຜຊິລ້ຽງຮຽບຮ້ອຍນີ້ນະ? ບ່າວບອດ Channel ພຸ້ນລາວເວົ້າ. ເອີ ໄດ້ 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 ໄປກິນຮຽບຮ້ອຍກ່ອນຊະ. ອັນນີ້ໄມ້ ອັນນີ້ ຈີກມັນເຮັດຫຍັງອັນນະ? ອັນນີ້ບ່ອນສາກແບັດເດ້. ອັນນ້ອຍໆນີ້ກໍມີໃຊ່ບໍ່? ສາກແບັດ ຕັ້ງລົງຕິ. ມັນມີກ່ອງມັນເດ້. ມີກ່ອງມັນໃດ ກ່ອງສາກໃດ. ສະຫຼາດ ສະຫຼາດແຫຼະ ສາກໃນກ່ອງ. ຢ່າຫຼິ້ນ ຫຼິ້ນໃຫ້ປຽກນະ ເພາະເອົາມາຕິດໄປຫຼິ້ນ. ເຫັນຂອງບ່າວສາລີກໍແບບນີ້ ແຕ່ວ່າສີດຳຂອງເພິ່ນ. ສີ ອັນນີ້ມັນໃສ ມັນລຸ້ນອອກໃໝ່ກວ່າກັນ. ລອງກ່ອນ ຕິດລອງເນາະ. ຕິດເດີ. ເປັນແນວໃດ ຫຼັງຈາກເຮືອນແລ້ວແລ້ວ ຮູ້ສຶກຈັ່ງໃດ ຊ່າງວຽງ? ຮູ້ສຶກຢາກໄປວຽກອີກບໍ່? ໄປແລ້ວ ຖ້າມີວຽກກໍໄປ. ບໍ່ແລ້ວງານນີ້ໄປບໍ່? ແລ້ວງານນີ້ ແລ້ວ ແລ້ວດຳນາກໍໄປແລ້ວ ຖ້າມີວຽກ. ດີ ດີ ດີ. ບ່າວບອດ ຮູ້ສຶກຈັ່ງໃດ ເຫັນເບົາລິໄດ້ໃໝ່ ຢາກໄດ້ຄືບໍ່? ຢາກໄດ້ຢູ່ແລ້ວ ເວົ້າແນວນັ້ນກໍເວົ້າ. ຢ່າຫຼິ້ນ ມັນກໍຕິດໄວ້ແລ້ວວະ. ປັນກັນຜູ້ລະອັນ. ໂອ້ ປັນກັນຜູ້ລະອັນບໍ່ໄດ້ເດ້ ມັນອັນດຽວເດ້. ແມ່ນບໍ່ເດ້ ມັນເປັນຄູ່ເດ້ ມັນຕ້ອງໄປເປັນຄູ່ ຄືເກີບນີ້ໄດ໋ນີ້. ນີ້ໄວ້ ມັນຊິແຊັກໆນະ. ບໍ່ມີບ່ອນສາບບໍ່? ແບບນີ້ແຫຼະ FC ຈັ່ງອັນຕິຂ້ອຍນະ. ຕິວ່າໃດ? ວ່າບໍ່ໄດ້ຍິນສຽງເວົ້າດັງໆແນ່ນະ. ເອົ້າ ເພິ່ນເອົາເງິນໃຫ້ແລ້ວເພິ່ນເວົ້າກະພໍແລ້ວ ເພິ່ນວ່າເອົາເງິນ ຊື້ເອົາເອງ. ເອົາເງິນໃຫ້ແລ້ວກໍຊື້ເອົາເອງ. ໃຊ້ເບິດແລ້ວບໍ່? ເຕີມນ້ຳເມືອກນ້ຳມັນ ຊື້ຊີ້ນໝູຊີ້ນຫຍັງມາສູ່ເມຍກິນພ້ອມວານນີ້. ເງິນໃຫ້ບ່າວບອດແລ້ວເດ້ 3 ລ້ານປາຍ. ເອີຍ ແມ່ນແຫຼະເນາະ 2,000 ກັບ 2 ລ້ານແຫຼະ 3 ລ້ານປາຍພີ່ນ້ອງ. ກະວ່າໃຫ້ລາວຊື້ເອົາ. ເທົ່າໃດສະໄໝອັນນີ້? 2 ລ້ານ 7 2 ລ້ານ 8 ນີ້ແຫຼະ. ບໍ່ ບໍ່ ຊື້ເບິດລະເນາະ. ບໍ່ພໍ ເບິດແລ້ວເນາະ. ບໍ່ພໍແລ້ວແບບນີ້. ບໍ່ໄດ້ແລ້ວແບບນີ້ເນາະ. ແຕ່ວ່າບໍ່ເປັນຫຍັງ ມີລາງວັນປອບໃຈຢູ່ມື້ນີ້. ລາງວັນປອບໃຈກໍຄືເອື້ອຍແກ້ວເນາະ ຝາກເງິນຜ່ານເອື້ອຍຈູລີ ໃຫ້ເອື້ອຍຈູລີຝາກມາໃຫ້ມື້ນັ້ນ. ເອື້ອຍແກ້ວນີ້ບໍ່ແມ່ນຄົນດຽວກັນກັບຝາກໃຫ້ເອື້ອຍມົດຕອນນັ້ນຢູ່ສວນອ້ອຍບໍ່? ຢ້ານແມ່ນຢູ່ດອກ. ຂ້ອຍວ່າຂ້ອຍຈື່ໄດ້ຢູ່ໃດ ຕອນນັ້ນ. ມົດໃດ? ມົດອັນ ມົດຈ່ອຍ ມົດຈ່ອຍ ຈ່ອຍເນາະ. ແມ່ນ. ໂອ້ ມັນງາມຈ່ອຍເດ້. ຈັ່ງວ່າ ເພາະວ່າຕອນນັ້ນເພິ່ນກໍຝາກຜ່ານເອື້ອຍຈູລີຄືກັນ. ເພິ່ນກໍມາໃນຊາວບ້ານ ໃຫຍ່ໝົດນະ. ບໍ່ໄດ້ມາ. ບໍ່ ລາວບໍ່ເຫັນລາວແຕ່ເຫິງ. ມາແຕ່ຕາຈ້ອຍຕິ. ແມ່ນ. ຄັກອີ່ຫຼີໄມ້ນີ້ ມັນມີສົບພ້ອມໄດ໋ນີ້. ເຫັນນ້ອງຕຸກວານນີ້ຊິເລົ່າໃຫ້ຟັງ. ອັນໃດ? ຈົນໄດ້ເປົ່ານ້ຳເປົ່າໃນໃຫ້ເກີດດິນຊາຍອອກລອກຢູ່. ຖືກເຊືອກບໍ່? ຄິດຮອດອັນຜົວແຮງ. ຜົວເພິ່ນ ຄິດຮອດພໍ່ຂອງລູກເພິ່ນຕິ. ພໍ່ ຜົວເພິ່ນມານຳເອົາແລ້ວລະ ລາວວ່າຢາກເມືອນຳເດ້ ແລ້ວລະທາງຜູ້ໃຫຍ່ທາງນີ້ລະວ່າໃຫ້. ຜູ້ໃດຜູ້ໃຫຍ່ນະ? ນ້ອງແຕ. ນ້ອງແຕ. ເອົາເລີຍ. ກໍເປັນປ້າເນາະ. ກໍເປັນເອື້ອຍເພິ່ນ ກໍເປັນຜູ້ໃຫຍ່ເດ້. ຂ້ອຍຊິໄປຄຸຍໃຫ້ຮູ້ເລື່ອງໄດ້ຈັກໜ່ອຍ ຂ້ອຍເດືອດແຮງ. ແມ່ນຂ້ອຍເປັນຍາດອັນນ້ອງຕຸກບໍ່? ແລ້ວປ່ອຍເຂົາ ຄອບຄົວເຂົາເນາະ ລຸງວຽງ ເຮົາກໍຖ້າເບິ່ງ ເຈົ້າກໍໄປຈອບມັນພຸ້ນແລ້ວ ບໍ່ໄດ້ແມ່ນວຽກຂອງເຈົ້າ ຊິໄປຫາປ່ອຍເຊືອກເຂົາ. ເຮົາກໍເບິ່ງໃນຫູດູໃນຕານີ້ແຫຼະ. ໂດຍ. ເຮົາເບິ່ງໃນຫູດູໃນຕາ ເວົ້າແນວໃດມັນຜິດມັນຖືກ ເຮົາເວົ້າໄດ໋ ເຮົາບໍ່ໄດ້ສໍ້ໄດ໋. ເຮັດແຕ່ຜູ້ໜຶ່ງຜູ້ດຽວ ຜູ້ໜຶ່ງເພິ່ນລະເວັ້ນ ມັນບໍ່ຍຸຕິທຳຕໍ່ໂລກມະນຸດເດ້. ຕຳລຸຍລະລຸຍ ເອົາມາບໍ່? ແມ່ນ. ເອົາ ຄັນຊັ້ນກໍອັນນັ້ນ ເຂົ້າເລື່ອງເລີຍແລ້ວກັນ. ຄັນຊັ້ນກໍນ້ອງແຕກໍແຍກກັນຢູ່ກັບຜົວ ພໍ່ຈ້ອຍກໍແຍກກັນຢູ່ກັບອ້າຍມົດ ມາຢູ່ໂຮມກັນເບິດສາມ. ບໍ່ທັນໄດ້ກິນຮີດຈັກຄົນບໍ່? ຍັງ ໃຜຊິອົດໄດ້. ຢ້ານເກືອກຂີ້ດິນຊາຍເບິດຫັ້ນເນາະ ຂອງເຮົາ. ໃຜຊິອົດຄິດຮອດໄດ້. ເອົາ ບໍ່ເວົ້າ ບໍ່ເວົ້າຕົວນັ້ນ. ອໍ ພໍກ່ອນ ບໍ່ເວົ້າກັບເພິ່ນ. ມີແຕ່ວ່າ ເລື່ອງຂອງຊຸມ ເອື້ອຍແກ້ວເພິ່ນຝາກເງິນມາເປັນກຳລັງໃຈສະໜັບສະໜູນໃຫ້. ໂອ້ ຂອບໃຈເພິ່ນຫຼາຍໆ. ເດີ 400,000 400,000 ກໍ ໂອ້ ໄດ້ໄຂ່ສີ່ແຕະຫ້າແຕະ. ໄດ້ມີສອງສາມແກັດເນາະ ແລ້ວກໍໄຂ່ ເນາະ ໄວ້ຕົ້ມ ຊ່າງວຽງຄືດວງດີແທ້ ທຸກມື້ນີ້. ອ້າວ ທ່ານໃຫ້ຊ່າງວຽງ 500,000 ໃຫ້ເຈົ້າ 400,000 ຊະ. ເຂົາວ່າດວງດີ ກວ່າກັນ. ປ່ຽນກັນ ແລ້ວເຮົາພັດອັນໄປຄູ່ມື້ ຊ່າງວຽງພັດບໍ່ໄດ້ໄປຄູ່ມື້. ໄປເຮັດວຽກຄູ່ມື້ຫາ ວ່າ ເອັມຮ້ອຍສາມຂວດນີ້ ບ່າວບອດບໍ່ຈ່າຍ. ຈ່າຍ ນີ້ຫັກໜີ້ເລີຍ. ຈ່າຍ. ເອົາລະ ເບິດໂລດໂຕນີ້. ເອົາແລ້ວນະ ໄດ້ກິນເອັມຮ້ອຍ ບໍ່ໄດ້ຈ່າຍເປັນປີແລ້ວເນາະ. ບໍ່ໄດ້ເປັນປີ ແຕ່ເຂົ້າກິນເຫຼົ້າແລ້ວໄດ໋. ຈ່າຍຄູ່ມື້ ຈ່າຍຄູ່ມື້. ເວົ້າວ່າຊິຈ່າຍໃຫ້ລຸງແຕ່ຄາວນັ້ນເດືອນໜຶ່ງ ຈ່າຍທຸກຄູ່ກີບຢູ່ບໍ່? ບໍ່ຈ່າຍ. ເວົ້າວ່າຊິຈ່າຍໃຫ້ລຸງເດືອນໜຶ່ງ ແລ້ວວ່າບໍ່ຈ່າຍຈັກກີບ. ຄືຕາມທີ່ເຫັນນັ້ນລະພີ່ນ້ອງເນາະ ເທິງຊຸມເຮົາກໍທຸ່ມເທງານຢູ່. ຕັ້ງໃກ້ແຮງແທ້ ມີໄມຢູ່ພຸ້ນ ຕັ້ງຢູ່ພຸ້ນກໍໄດ້. ຕັ້ງໃກ້ກໍໄດ້ບໍ່? ເອີ້ນວ່າກໍໄດ້. ມັນກໍຊ່ຳບໍ່ໃຊ້ໄມແນ່ເນາະ. ໄດ້ໄມໃໝ່ມາ ເພິ່ນລອງໄມ ເພິ່ນວ່າເອົາໂທລະສັບມາຈຳໜ້າຜາກເນາະ. ໂອ້ຍ ສາວນ້ຳບໍ່ອັດຕູນີ້ເບິ່ງ. ອັນນັ້ນ ມາອັນນັ້ນແນວໜຶ່ງ ໄມລຸ້ນນີ້ນະ ຕາມທີ່ບໍ່ແຊນແລ້ວນະ ມັນເປັນສາມອັນໄມນະ ຢູ່ຫັ້ນແດ່ ຢູ່ນີ້ແດ່ ຢູ່ຫັ້ນແດ່. ມັນກໍດີຕົວະ ໃກ້ໆ ມີໄມສາມໂຕນະເນາະ ເວົ້າງ່າຍໆຊະ. ມີໄມສາມ ໃຫ້ເຈົ້າລ້ຽງອັນໜຶ່ງເລີຍຊະ. ຄັນມັນມີສາມເນາະ. ໂອ້ ເພາະວ່າມັນເຂົ້າໂທລະສັບກໍຕ່າງຫາກ ເຂົ້ານີ້ຕ່າງຫາກ ເຂົ້ານີ້ຕ່າງຫາກ. ມັນໃກ້ເນາະ. ເພາະວ່າ ເຫັນຂອງບ່າວແສນນະ ລາວ ລາວເລົ່າບໍ່? ແມ່ນ ບໍ່ເປັນບໍ່? ເປັນນີ້ລະ ລອງເບິ່ງວ່າບໍ່ເຊື່ອ ໂຕໄປຢູ່ກົກລຳໄຍເບິ່ງ. ເຮົາວ່າບໍ່ກ່ຽວດອກ. ເຂົ້າໃດ ມັນເຂົ້າຄູ່ໂຕແລ້ວມັນໄກ. ບໍ່ແນ່ ໄມ RX 12 ເຂົ້າໃດກໍຊາຂອງບ່າວແສນນະ. ແຕ່ກີ້ເຮົາຊື້ອັນໂຕຂາວອັນນັ້ນບໍ່ 7000 ພຸ້ນໃດ 7500 ພຸ້ນໃດ ເຮົາຊື້ໂຕຂາວ. ຍັງຢູ່ດຽວນີ້ໂຕຂາວໃນເຮືອນນະ. ແມ່ນ ລາຄາເງິນດຽວນີ້ກໍແຕ່ກີ້ກໍມີໝ່ອງໝື່ນປາຍພຸ້ນແລ້ວ ອັນນີ້ກໍເນາະ 2 ລ້ານ 7 ສົມມຸດວ່າໄດ້ເອົາໝົດ. ມັນກໍລື່ນກັນ. 700 ກວ່າຫຼຽນ. ໂອ້ຍ ຊິໄດ້ ຂ້ອຍຊິໄດ້ຫວາ. ຫຼິ້ນ ດຽວຊື້ເອົາແລ້ວເງິນໃຫ້ລະ. ດຽວມັນກໍບໍ່ພໍຊິເອົາໄປຊື້ຫັ້ນແຫຼ້ວ. ມັນເງິນມັນມີເທົ່ານັ້ນຕິ. ໄປຊື້ແນວອື່ນ. ເອົາຕົງໆ ກໍຄື ແນບໄປແມ່ ມັນຊິຊຸດໆໆນະ. ດຽວເອົາມາບີບຫຼິ້ນຢູ່ຫັ້ນໄດ໋. ແມ່ນ ເຈົ້າຖ່າຍແດ່ດຣາມາຫຼາຍໂພດ ເອື້ອຍເພິ່ນເວົ້ານະ ເຈົ້າຕ້ອງ ພະຍາຍາມຄ່ອຍຕິ ພະຍາຍາມຄ່ອຍກັບດຣາມາເດີ ຄັນຢາກໄດ້ ລາວວ່າ. ດີແຫຼະລາວບໍ່ຮ້າຍຫົວ ລາວເອົາໂບນັດໃຫ້ ລາວວ່ານະ. ໂຕ ຄຳລາວໃຫ້ລະ ໃຫ້ມາ ເອົາມາສົ່ງລະມາໃຫ້ລຸງ ໂບນັດເນາະ ຄຳບໍ່ຢາກ ບໍ່ນາ ກະຖ່າຍໃນບໍລິເວນນັ້ນຊື່ໆ ເຮົາກະຫຼາຍໝູ່ກໍຍັງຖ່າຍເບິດ ເປັນງານເປັນຮ້ອຍ ແມ່ນ ໝູ່ກໍຖ່າຍເບິດຢູ່ ເຮົາບັດຕ້ອງໄດ້ເບິ່ງງານເບິ່ງການເຮົາເດ້ເນາະ ບໍ່ແມ່ນວ່າເຫັນໝູ່ຖ່າຍແລ້ວເຮົາຖ່າຍມັນກໍບໍ່ຄັກ. ເອົາໆ ເຫັນໝູ່ ບໍ່ເປັນຫຍັງ ມີແຕ່ວ່າຢາກໄດ້ກໍຊື້ເອົາເດີ ບໍ່ບອດ. ສ່ຳນັ້ນແຫຼະ ດຽວເນາະ ໃຜຢາກໄດ້ກໍຊື້ເອົາ. ແມ່ນ ອັນນີ້ນີ້ມັນລາຄາຄ່ອນຂ້າງຈະແພງ ເວົ້າເລີຍ ເອົາເງິນໂບນັດແລ້ວໄປຊື້ ເງິນໂບນັດ ແລ້ວ ແຕ່ວ່າມີລາງວັນປອບໃຈຢູ່. ໄມ້ນີ້ 2 ລ້ານ 7 ເປັນ 3 ລ້ານນະ. ບໍ່ຊື້ດອກ. ເປັນຫຍັງ? ອົດໄວ້ບໍ່? ບໍ່ມີເງິນເນາະ ເສຍດາຍເງິນ ມັນນັ້ນ ຄ່ອຍຖ່າຍຕໍ່ໆແຕດໆໄປນີ້ ຖ່າຍຕໍ່ໆແຕດໆ. ມັນແພງເດ້ ມັນແພງແລ້ວກະ ຄັນອັນເງິນເດືອນຫຼາຍກ່ອນຊິຊື້ ຢາກໄດ້ຢູ່ ໃຫ້ມັນ ເວລາເຮົາຖ່າຍຄລິບມັນຈັ່ງ ສຽງແจ๋ວຕິ ມີຄຸນນະພາບ ເຮົາ ງາມເນາະ. ໄມ້ກໍນ້ອຍພໍດີໄດ໋ ບໍ່ໄດ້ ບໍ່ໃຫຍ່ບໍ່ຫຍັງ. ແມ່ນ ພໍດີສ່ຳນີ້. ໄມ້ຂອງແທ້ໄດ໋ DJI ບໍ່ໄດ້ແມ່ນຂອງປອມໄດ໋. ແທ້ແລ້ວ ມີຢູ່ໄມ້ນ້ອຍໆຍາວໆຫັ້ນເດ້ ຄືຂອງບ່າວຈ້ອຍຫັ້ນ ເຫັນບໍ່? ອັນລະ 2-3 ແສນເນາະ 2-3 ແສນກີບຫັ້ນນະ. ບ່າວຈ້ອຍກໍມານຳບໍ່ວານ? ຈ້ອຍ Channel ນະ. ລູກໄວ້ຂາດສັກວັນ. ມື້ນີ້ຊິມາຢູ່ບໍ່ບ່າວຈ້ອຍ? ຈັກແລ້ວ ຕ້ອງນຳແຫຼະຕິ. ມາຄູ່ມື້ແຫຼະ ບ່າວຈ້ອຍລາວມາຖ່າຍຄລິບ. ລາວມາທຳງານແລ້ວເນາະ. ຖືວ່າເພິ່ນບໍ່ໄດ້ປະໄດ້ຖິ້ມໃຜໃດເນາະ ພີ່ນ້ອງເນາະ. ຮູ້ແລ້ວ ເອື້ອຍແກ້ວລາວຝາກໃຫ້ບ່າວວຽງໄຊຊື້ອັນໄຟໂຊລາເຊວ. ເຫັນໃນຄລິບບ່າວວຽງໄຊບໍ່? ແມ່ນ. ໂຊລາເຊວໃຫ້ໃຜ? ໃຫ້ລາວແຫຼ້ວ. ບ່າວວຽງໄຊໃຕ້ ບ່າວວຽງໄຊຢູ່ນາບໍ່ມີໄຟໃຕ້ຕິ? ຢູ່ເຮືອນ. ສົງໄສ ຢູ່ເຮືອນໄຟຟ້າລາວດັບ ລາວຖ່າຍເນາະ. ລາວຖ່າຍເພິ່ນມັນມືດ ມັນຍາກເພິ່ນໂຕ. ລຸງກໍຍັງຢາກໄດ້ຢູ່ ໄປມື້ໜ້າ ບໍ່ມີໄຟໃຕ້ຄືກັນ. ເວລາຊ່າງວຽງກັບຊ່າງບອດມາເພື່ອມອບເງິນໃຫ້ເນາະ ປູໜ້ອຍ ແຕ່ວ່າມັນຫຼາຍສຳລັບເຮົາ. ຫຼາຍແຮງແລ້ວ. ແບບວ່າຕັ້ງຫຼິ້ນຈາກອັນນັ້ນ ຂອງ ມັນເພໝູ່ຕິ ໄປຊື້ແທນໄດ້ເດ້ ເພິ່ນບໍ່ໄດ້ສໍເດ້. ອ້າຍນ້ອງບໍ່ກ່ຽວເດ້ເນາະ. ກ່ຽວ ອ້າຍນ້ອງແທ້ໆ ຂ້ອຍກໍໃຫ້ຊື້ແທນຄືເກົ່າ. ຂ້ອຍຊິສໍເດ້ ເບິ່ງພີ່ນ້ອງ ໄປບ້ານນີ້ ນີ້ ມານັບກ່ອນ. ຫັກຄ່າ M100 ແຫຼະ ຫຼືວ່າເວລາຈັ່ງຫັກເອົາບໍ່? ຫັກເລີຍ. ລາວຈ່າຍຍາກບໍ່? ເບິ່ງນັບເງິນນີ້ກ່ອນ ໜຶ່ງ ສອງ ສາມ ສີ່ ໃຫ້ຊ່າງວຽງກ່ອນ ໜຶ່ງ ສອງ ສາມ ສີ່ ຊ່າງວຽງກ່ອນ ຊ່າງວຽງ ແກ້ວເດີ ຊ່າງວຽງເດີ. ບໍ່ ແຕ່ຊ່າງວຽງໄດ້ເງິນກ່ອນໂຕ. ຮັບເງິນກ່ອນໂຕ ພໍໄດ້ໄປຈ້າງສີເຂົ້າອີກແລ້ວມື້ນີ້. ຂອບບຸນຂອບຄຸນເອື້ອຍແກ້ວນີ້ເດ້. ຂອບໃຈຫຼາຍໆເດີ ເອື້ອຍແກ້ວ ເພິ່ນໃຫ້ເງິນນ້ອງມາກໍໄດ້ ຂອບໃຈຫຼາຍ ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານເບິດ ແມ່ນຫຍັງກໍໄດ້ ເພິ່ນຜູ້ຢູ່ທາງໄກທາງໃດ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເບິດເດີ ສາທຸ. ບ່າວບອດບໍ່ພໍບໍ່ກິນນີ້? ມັນຊິນັບເບິ່ງນີ້ ໜຶ່ງ ສອງ ສາມ ສີ່ ໄດ້ສີ່ ກໍເງິນບໍ່ນະ ເອົາ ໃຫ້ຈາງວຽງເອົາໄວ້ກ່ອນ ໃຫ້ຈາງວຽງເອົາໄວ້ ເອົາໄວ້ຈາງວຽງ ໃຫ້ໄປສົ່ງ. ລາວຊິຍັກຍອກບໍ່? ແມ່ນ. ໂອ້ຍ ມີຊິບຂ້າງໃນເດ້ ສົ່ງ. ເດ້ ທາງນີ້ເອົາໄປສົ່ງໄວ້ ພີ່ນ້ອງເອີຍເນາະ. ເບົາຊ່າງວຽງໄດ້ແລ້ວ 400,000 ຕໍ່ໄປເປັນຄິວຂອງບອສ ພີ່ນ້ອງເນາະ. ເອົາໄປຕື່ມໃສ່ຊື້ໄມ້ເດີ ເອື້ອຍແກ້ວເອົາເງິນໃຫ້ນີ້ ກັນຈັກໄດ້ນະ ກັນຈັກໄດ້ນຳໝູ່ນະ. ແມ່ນ ຕື່ມກັບເງິນເອື້ອຍກິນອີກ ກັບແມ່ກົງໂອລີໃຫ້ໂບນັດນະ ນັບກ່ອນເດີ. ບໍ່ໄດ້ທຳມະດາເດ້ ເງິນ 500,000. ໂອ້ ຫຼາຍເດ້ ໜຶ່ງ ສອງ 500,000 ສາມ ຫຼາຍແຮງແລ້ວ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ພີ່ນ້ອງ 20 ຫຼຽນລະ 25 ຫຼຽນລະ. ເອົາ ມອບໃຫ້ເຈົ້າເລີຍລະກັນ. ຂອບໃຈ ຂອບໃຈຫຼາຍໆ. ມາ ຊິນັບ ກ່ອນ ນັບກ່ອນ ຄືສຽງວຽງບໍ່ນັບ. ຄືຫຼາຍເດ້ຊະ ຫຼາຍໃບເດ້. ຫຼາຍ 100,000 ຊ່າງວຽງເນາະ. 200,000 300,000 400,000 500,000 ໄດ້ລະເດີ ບາດນີ້. ເອົາ ຂອບບຸນຂອບຄຸນ ແລະ ຂອບອົກຂອບໃຈທາງເອື້ອຍແກ້ວຫຼາຍໆເດີ ທີ່ສົ່ງເງິນມາໃຫ້ນ້ອງໆ ພໍໄດ້ເຕີມນ້ຳເມືອກນ້ຳມັນ ຂີ່ລົດໄປຖ່າຍຄລິບເນາະ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍໃຫ້ເອື້ອຍ ອາຍຸໝັ້ນ ລວຍໆ ຍິ່ງໆຂຶ້ນ ອາຍຸໝັ້ນຂວັນຍືນຕະຫຼອດໄປເດີ. ຂໍຂອບຄຸນຂອບຄຸນຫຼາຍໆເດີເດີ. ສາມຄົນນີ້ໄດ້ເບິດທຸກຄົນເນາະ ໄດ້ເບິດທຸກຄົນ. ບ່າວວຽງໄຊກໍໄດ້ ພີ່ນ້ອງເນາະ ແຕ່ວ່າເຮົາໃຫ້ລາວກ່ອນແລ້ວ. ຂ້ອຍຊິເອົາອັນນັ້ນ ເງິນສ່ວນນີ້ໄປ ໂຮມ ໄວ້ຊື້ກິນ ຊື້ລູກກິນ. ເປັນຫຍັງ? ຄົນຢູ່ເສຍຄ່າໄຟແລ້ວໄດ໋. ນ້ຳມັນເສຍບໍ່ຕອນນັ້ນ? ໄປວັນນີ້ກໍບໍ່ພໍ. ວັນທີ 24 ແລ້ວໄດ໋ ວັນທີ 25 ເຂົາ. ເດ້ ບາດນີ້ດຽວຊິໃຫ້ຊ່າງວຽງເມືອເຮັດວຽກລາວເນາະ. ຈັ່ງໃດ ໂດຍ ບ່າວບອສກໍຊິເມືອເຮັດວຽກລາວ. ແມ່ນໆ. ໄດ້ ໂອເຄ ສະບາຍດີກ້ອງ. ສະບາຍດີ. ໂອເຄ ໂອເຄ. ບ່າວບອສຄືໜ້າຫຍຸ້ງແທ້. ໜ້າຫຍຸ້ງນີ້ຊິໄດ້ ເພິ່ນບໍ່ຊ່ວຍໜ້າຊື່ນຳມາ ຫາກັນລຸກນອນເຮີ້ຍ. ເອົາໄມ້ມາສົ່ງບາດນີ້. ບ່າວບອສຊິເມືອແລ້ວບໍ່? ຊິເມືອແລ້ວ. ຊ່ວຍໜ້າລ້າງຕາກ່ອນ. ເມືອຊ່ວຍໜ້າ ຕຽມໄປ ໄປແລ້ວ ໄດ້ເງິນຕື່ນນອນໃໝ່ ຕັ້ງໂຕ ນັ່ງບໍ່ທັນໄປເອີ້ນກັນມາ. ເອີ້ນກັນມາເອົາເງິນບໍ່? ແມ່ນ. ໂອ້ ໃສ່ເພິ່ນຫຼາຍໆເດີ. ເອົາ ເອົາ ເມືອກ່ອນໄດ້ບາດນີ້ ຫາເສື້ອໜ້າ ມື້ນີ້ໄມ້ຂ້ອຍນະ ຕື່ນນອນໃຫ້ ໄດ້ໄມ້ໃໝ່. ເບິ່ງ ຂ້ອຍຊິຖ່າຍຮູບໄດ້ໄມ້ໃໝ່ ຢືນຢູ່ຈອດ ຂ້ອຍຖ່າຍຮູບເອົາໄວ້ນະ. ເອີ ເລັບມືດຳເດ້ພີ່ນ້ອງເອີຍ. ແດດຂະໜາດພີ່ນ້ອງເອີຍ. ໂອ້ ລົດໄຖເດ້ຫະ. ໄຖບໍ່ໄດ້ໄຖພີ່ນ້ອງ. ເອົາ ພີ່ນ້ອງ ບັດນີ້ເນາະ ກໍຖືວ່າເບົາຫຼີໄດ້ມອບໃຫ້ເພິ່ນແລ້ວພີ່ນ້ອງເນາະ ທັງບ່າວບອສແດ່ ແລ້ວກໍອ້າຍວຽງແດ່ເນາະ ພີ່ນ້ອງເນາະ. ເບົາຫຼີກໍຕ້ອງຂໍຂອບຄຸນ ຂອບຄຸນເອື້ອຍຫຼາຍໆເດີ ທີ່ໃຫ້ເງິນສາມອ້າຍນ້ອງເຮົາຈົນຮອດຈົນເຖິງແລ້ວເດີ. ຂໍຂອບຄຸນ ຂອບຄຸນຫຼາຍໆ. ເຮົາກໍບໍ່ມີຫຍັງຊິຕອບບຸນແທນຄຸນເພິ່ນ ມີຕັ້ງແຕ່ຊິໄປຕັດຜົມນີ້ແຫຼະ ໃຫ້ຜົມສັ້ນກວ່ານີ້ເນາະ ຢາກຕັດຜົມໃຫ້ມັນຫຼໍ່ກວ່ານີ້ນະ ຕອບບຸນແທນຄຸນເພິ່ນ ໃຫ້ເພິ່ນສະບາຍໃຈ ບໍ່ເຮັດຄືໂຈນແບບນີ້ພີ່ນ້ອງເນາະນະ. ດຽວເຈາະນ້ຳສາເທືອງແລ້ວກ່ອນພີ່ນ້ອງເນາະ ເຮົາຈັ່ງຊິໄດ້ໄປຕັດຜົມ ເຮົາຈັ່ງຊິມີເວລາຕັດຜົມຢ່າງສົມບູນເນາະ. ເຈາະນ້ຳສາເທືອງແລ້ວ ເບົາຫຼີຊິພາເມຍໄປອັດຮູຜີແດ່ພີ່ນ້ອງເນາະ ແບບວ່າມັນເປັນທາງທ່ຽວ ເຮົາຊິໄປອັດຮູຜີໄວ້ ແລ້ວກະຊິເຮັດຫຼາຍຢ່າງພີ່ນ້ອງເນາະ ເພື່ອເຮົາໄດ້ເລີ່ມງານໂຕໃໝ່ເນາະ ແບບວ່າເຮົາເຮັດໄປເທື່ອລະງານ ເທື່ອລະງານເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກໍຖືວ່າ ນີ້ເລື່ອງໄມ້ພີ່ນ້ອງເນາະ ໄມ້ນີ້ກໍທາງແມ່ກັບເອື້ອຍເພິ່ນເດີພີ່ນ້ອງເນາະ ເອື້ອຍກົງ ເອີຍ ແມ່ກົງວາລີກັບເອື້ອຍຈູລີເພິ່ນສະໜັບສະໜູນເບົາຫຼີຫຼາຍເດືອນແລ້ວ ປີໜຶ່ງແລ້ວ ເອື້ອຍຈູລີສະໜັບສະໜູນມານີ້ປີໜຶ່ງແລ້ວ ຕັ້ງແຕ່ເລີ່ມຕົ້ນ ຕັ້ງແຕ່ເພິ່ນຊື້ຖົງໃຫ້ ເພິ່ນຊື້ຖົງໃຫ້ເບົາຫຼີ ອັນໃຫ້ເບົາແຊນເນາະ ເອົາໄປໃຫ້ເນາະພີ່ນ້ອງ ຕອນນັ້ນ ຕອນຢູ່ເຮືອນອັນເບົາເທີດເດ້ ຕອນຢູ່ເຮືອນເບົາເທີດ ເບົາເທີດກັບສາວໃບ ເພິ່ນຊື້ຖົງໄປເຊີໄພຣສ໌ເບົາຫຼີຈົນສັ່ນນະຕອນນະ ຈົນສັ່ນ ເພາະວ່າຖົງມັນລາຄາສູງ ແລ້ວເພິ່ນຊື້ໄປໃຫ້ເຮົາ ເຮົາກໍຈົນສັ່ນ ແລ້ວກໍເບົາຫຼີກຳລັງຊື້ຖົງໃໝ່ຕອນໜຶ່ງຫາ ຊື້ຖົງໃໝ່ ຊື້ຖົງໃໝ່ດອກ 70,000 80,000 ນີ້ລະ ຊື້ນະ ໂດ ຫຼືບໍ່ເກີນແສນເດ້ ເຮົາຊື້ຕອນນັ້ນນະ. ລະຊື້ຖົງໃໝ່ລະ ພາຍໄດ້ປະມານ 2 ວັນ ລະບ່າວແສນລະເອົາຖົງໄປໃຫ້. ພໍເອົາຖົງໄປໃຫ້ລະ ເຮົາລະເລີຍວ່າ ຖ້າໃຫ້ເຮົາອີ່ຫຼີຖົງໃໝ່ນະ ຊິເອົາຖົງໂຕເຮົາຊື້ນະ ໃຫ້ຊ່າງ ຊ່າງບ່າວແສນ ພາຊ່າງໄປເຈາະ ໄປເຮັດເຮືອນໃຜລະ. ເລີຍວ່າ ໃຫ້ອີ່ຫຼີບໍ່? ເພິ່ນວ່າ ໃຫ້ອີ່ຫຼີແລ້ວ ບ່າວລີວ່າ ກໍເລີຍໃຫ້ເພິ່ນເລີຍຊະ. ບ່າວແສນກໍໃຫ້ອັນນັ້ນເລີຍ ຕອນນັ້ນນະເນາະພີ່ນ້ອງ ເປັນຕາຢາກຫົວໃນຕອນນັ້ນນະ. ຈັ່ງໃດກໍໂອເຄເດີພີ່ນ້ອງເນາະ ຈັ່ງໃດກໍຂໍຂອບບຸນຂອບຄຸນທັງເອື້ອຍແກ້ວ ແລະກໍເອື້ອຍຈູລີ ແລະກໍແມ່ກົງວາລີ ທັງສາມທ່ານທີ່ສະໜັບສະໜູນບ່າວລີຕະຫຼອດເນາະ. ຈັ່ງໃດກໍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ບ່າວລີກໍຂໍສັນຍາວ່າຊິຕັ້ງໃຈທຳງານ ແລະກໍຕັ້ງໃຈເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເບິດທຸກທ່ານ ບໍ່ແມ່ນແຕ່ແມ່ກົງວາລີ ເອື້ອຍຈູລີ ຊິພະຍາຍາມເປັນສະພານບຸນໃຫ້ຜູ້ໃຫຍ່ເບິດທຸກທ່ານທີ່ສະໜັບສະໜູນໃຫ້ບ່າວລີເປັນສະພານບຸນຕະຫຼອດມາ. ຈັ່ງໃດກໍຢູ່ດີມີແຮງເດີ ສະບາຍດີ. ຂໍກ່າວຄຳວ່າສະບາຍດີກ່ອນ. ໄປ ສະບາຍດີ.